ສະບາຍດີ, ພວກຂ້າພະເຈົ້າຈະມານຳສະເໜີບົດລາຍງານຫົວຂໍ້ ຂະບວນການໂລຈິສຕິກຂອງບໍລິສັດ ຊີພີ ເມຈິ ວິຊາໂລຈິສຕິກ. ກ່ອນອື່ນຮຽນມາຍັງອາຈານ ປທ ໂພຄຳ ພົມມະວົງ ແລະ ທຸກໆທ່ານທີ່ກຳລັງຮັບຊົມວິດີໂອການພຣີເຊັນໃນຄັ້ງນີ້. ໃນກຸ່ມຂ້າພະເຈົ້າປະກອບມີ ທ້າວ ພຸດທະສັກ ສົມພຽງໄຊ, ທ້າວ ສຸພາວັນ ໄຊອຸດົມ, ທ້າວ ນິນມະນີ ທຳມະວົງສາ. ປະຫວັດຂອງຜະລິດຕະພັນເມຈິ ແລະ ບໍລິສັດ ຊີພີ ເມຈິ. ບໍລິສັດ ຊີພີ ເມຈິ ຈຳກັດ ຜູ້ຜະລິດ ແລະ ຈຳໜ່າຍຜະລິດຕະພັນນົມພາສເຈີໄຣອັນດັບໜຶ່ງໃນປະເທດໄທ, ຖືກຳເນີດຈາກການລົງທຶນລະຫວ່າງບໍລິສັດ ເຄືອຈະເລີນໂພກະພັນ ຈຳກັດ ແລະ ບໍລິສັດ ເມຈິ ຈຳກັດ ຜູ້ນຳຜະລິດຕະພັນນົມພາສເຈີໄຣຂອງຍີ່ປຸ່ນ ແລະ ເປັນເຈົ້າຂອງການຜະລິດທີ່ທັນສະໄໝໄດ້ມາດຕະຖານລະດັບໂລກ. ບໍລິສັດ ຊີພີ ເມຈິ ຈຳກັດ ກໍ່ຕັ້ງເມື່ອວັນທີ 1 ເດືອນ 2 ປີ 1992 ໃນພື້ນທີ່ກວ່າ 155 ໄຮ່, ໂດຍມີທ່ານ ທະນິນ ເຈຍລະວານົນ ເປັນປະທານບໍລິສັດ ແລະ ດ້ວຍຄວາມມຸ່ງໝັ້ນທີ່ຈະຍົກລະດັບອຸດສາຫະກຳການຜະລິດນົມໃນປະເທດໄທໃຫ້ມີມາດຕະຖານສູງທຽບເທົ່າກັບລະດັບສາກົນ. ລະບົບໂລຈິສຕິກຂອງບໍລິສັດນົມເມຈິ. ຂະບວນການຈັດການໂລຈິສຕິກຂອງນົມພ້ອມດື່ມເມຈິ ປະກອບມີສີ່ກຸ່ມທີ່ກ່ຽວຂ້ອງໄດ້ແກ່ ຊາວກະສິກອນ, ສູນລວບລວມນ້ຳນົມດິບຂອງອົງກອນເອກະຊົນ, ໂຮງງານແປຮູບນ້ຳນົມພ້ອມດື່ມ ແລະ ພໍ່ຄ້າຄົນກາງທີ່ຈະສົ່ງນົມໃຫ້ຊາວກະສິກອນ ເປັນຕົ້ນທາງໃນການຜະລິດເພື່ອ ສົ່ງໄປຫາສູນລວບລວມນົມດິບ, ເຊິ່ງສູນລວບລວມນົມດິບຈະລວບລວມໃນຖັງ ເຮັດໃຫ້ນົມນັ້ນເຢັນ ແລະ ມີອຸນຫະພູມທີ່ຕ່ຳຢູ່ສະເໝີ ເພື່ອໃຫ້ໄດ້ຄຸນນະພາບ ແລະ ມາດຕະຖານຕາມໂຮງງານທີ່ຕັ້ງໄວ້ ແລະ ໄດ້ສົ່ງເຂົ້າໂຮງງານຂອງບໍລິສັດເພື່ອແປຮູບເປັນນົມພ້ອມດື່ມ. ປະເພດຜະລິດຕະພັນຂອງເມຈິ. ເມຈິເປັນສິນຄ້າບໍລິໂພກທີ່ທຸກຄົນສາມາດດື່ມໄດ້ທຸກເພດທຸກໄວ, ເລີ່ມແຕ່ອາຍຸ 1 ປີຂຶ້ນໄປ, ເຊິ່ງປະກອບມີຫຼາຍຂະໜາດ, ຫຼາຍລົດຊາດໃຫ້ເລືອກຊື້, ມີລາຄາເປັນທີ່ຈັບຕ້ອງໄດ້. ແຕ່ເນື່ອງຈາກຜະລິດຕະພັນຂອງພວກເຮົານັ້ນມີການຈຳໜ່າຍຢ່າງກວ້າງຂວາງ, ລາຄາຂອງສິນຄ້າຕາມແຕ່ລະທ້ອງຕະຫຼາດ ແລະ ຮ້ານຄ້າຕ່າງໆ ແມ່ນມີຄວາມແຕກຕ່າງກັນ. ຜະລິດຕະພັນຂອງພວກເຮົາແມ່ນໄດ້ຮັບຄວາມນິຍົມຫຼາຍ ແລະ ມີສິນຄ້າກະຈາຍຢູ່ເກືອບທົ່ວໂລກ, ເຊິ່ງປະກອບມີດັ່ງນີ້: ໜຶ່ງ ນົມພາສເຈີໄຣ, ສອງ ນົມໂຢເກີດພ້ອມດື່ມ, ສາມ ນົມໂຢເກີດ, ສີ່ ໂຢເກີດເມຈິບັລເກເຣຍ. ກຸ່ມຜູ້